ຜູ້ດິນທີ່ຂາຍເຂົາ ພໍ່ຢາກຂາຍພຸ້ນ ດິນບ່ອນນັ້ນ. ຮະ? ບ່ອນຕົ້ນກ້ວຍນັ້ນ. ຝັ່ງພຸ້ນບໍ່? ແມ່ນ. ອໍ ດິນທາງພໍ່ເຈົ້າເວົ້າຫັ້ນບໍ່? ໂດຍ. ດິນນີ້ນັ້ນຊື້ເທົ່າໃດເກາະ ດິນພື້ນນີ້ນະ? ນ້າບ່າວຊື້ໃຫ້ນັ້ນ? ໂດຍ. 10 ລ້ານ. 10 ລ້ານກີບເນາະ. ໂດຍ. ລວມອັນທັງນ້ຳນີ້ບໍ່? ໂດຍ. ນ້ຳນີ້ກໍຍັງໃຊ້ໄດ້ຢູ່ບໍ່ ບ່າວນ້ອຍ? ໄດ້. ລະບ່າວບໍ່ໃຫ້ຂາຍ ຂາຍໃຫ້ລາວຊະ ລາວຂໍ. ເອົາ ເລີຍເອົາໄວ້ຊະໂຕນີ້ເນາະ. ໂດຍ. ໂອ້ ເພີ່ມອີກຈັກ 14 15 ລ້ານກໍບໍ່ຂາຍບໍ່? ບໍ່ ລາວບໍ່ໄດ້ຂາຍ. ອັນນີ້ເຊິງລາວຮົ້ວນີ້ກໍໄດ້ນີ້ ຕັດໄປນີ້ ໝ່ອງຫຼັກດຶງລົງໄປພຸ້ນ ຊ່ຳນີ້ກໍໄດ້ເດ້ນະ. ໂດຍ. ຢູ່ເຊີນພີ້ກໍໃຫ້ລາວເອົາໄວ້ເນາະ. ໂດຍ. ນີ້ເດ້ ນີ້ຢາກໄດ້ ໃຫ້ລາວແຫວ່ງມານີ້ ເຊິງໄປນີ້. ໂດຍ. ຕັດລົງໄປນີ້ ແລ້ວກໍຝັງລົງຍາວໄປພຸ້ນ ແລ້ວທີນີ້ກໍເປັນເຮືອນນີ້. ໂດຍ. ເດີນ ອັນນີ້ກໍກຸກໄມ້ນີ້ຕຳອອກໄປເບິດເລີຍ. ຕຳໝົດແຫຼະ. ມ້າງແປນໄປເລີຍ ເທົ່ານີ້ຕິ. ໂອ້ຍ ພີ່ນ້ອງເອີຍເນາະ ມີແຕ່ສຽງເດັກນ້ອຍທັງນ້ອງໆໄຫ້ແທ້ນີ້ເນາະ. ຫິວເຂົ້າ ຫິວນ້ຳ ຫິວນົມແລ້ວບໍ່ຈັກອັນນີ້ເນາະ. ເອີຍ ເອົາເນາະ ຖືວ່າມອງເບິ່ງເທິງຟ້າມື້ນີ້ພີ່ນ້ອງເນາະ ຕັ້ງແຕ່ເຊົ້າກະຄຶ້ມຟ້າຄຶ້ມຝົນ ມີພາຍຸລົມແດ່ຈັກໜ້ອຍ ແຕ່ວ່າຝົນນີ້ບໍ່ໄດ້ຕົກເນາະພີ່ນ້ອງເນາະ. ເອົາ ຖືວ່າພາບທີ່ທາງພໍ່ນ້ອງເປວເປີດມານີ້ກະຢູ່ນີ້ແຫຼະພີ່ນ້ອງເນາະ ຢູ່ໜ້າບ້ານເຮືອນຊານຂອງທາງບ່າວນ້ອຍເນາະ. ເຮືອນຊານຫຼັງນີ້ແຫຼະພີ່ນ້ອງເນາະ ທີ່ກ່ອນໜ້າເນາະ ຖືວ່າໃນຮອບ 1 ປີແລ້ວບໍ່ຈັກພີ່ນ້ອງເນາະ ກໍບໍ່ໄດ້ມາຢ້ຽມຢາມຖາມຂ່າວ ຕັ້ງແຕ່ທາງພໍ່ນ້ອງເປວນີ້ມີຢາຜົງນີ້ແຫຼະພີ່ນ້ອງເນາະ ຈາກທາງແມ່ໃຈດີຢູ່ຝັ່ງໄທຝາກມາ ມາໃຫ້ທາງລາວນີ້ຊົງກິນເນາະ. ຫຼັງຈາກນັ້ນອາການກະດີຂຶ້ນມາເລີຍເນາະພີ່ນ້ອງເນາະ. ເອົາ ກະມາເບິ່ງທີ່ດິນທີ່ທາງເນາະ ເພາະພີ່ນ້ອງ FC ເຮົາກະຢາກໃຫ້ທາງບໍ່ຊຽງນີ້ມາຖາມເບິ່ງທີ່ດິນໝ່ອງຕິດກັບເຮືອນຂອງທາງນ້ອງແຊວ່າຊັ້ນເນາະ. ພີ່ນ້ອງ FC ວ່າຖ້າຢູ່ໝ່ອງນີ້ກະໄດ້ນັ້ນກະດີວ່າຊັ້ນເນາະ. ກະໄດ້ວ່າມາຖາມມາພູດມາຄຸຍເບິ່ງທາງບ່າວນ້ອຍກ່ອນມື້ນີ້ກະເນາະ. ເອົາເນາະພີ່ນ້ອງເນາະ. ເອົາ ເຮືອນຫຼັງນ້ອຍໆນີ້ກະເຮືອນສາວໂສດໄດ໋ນີ້ພີ່ນ້ອງເນາະ ທາງນ້ອງລຽນບໍ່ພີ່ນ້ອງເນາະ ເຮືອນຫຼັງນ້ອຍໆນີ້ເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ທາງອາຈຽງນີ້ລາວໄປຕັດເອົາໄມ້ພີ່ນ້ອງເນາະ ໄປຕັດເອົາໄມ້ຈະມາຕໍ່ເຕີມກະຕູບ ແລ້ວກໍຊິໄດ້ເອົາຜ້າບັດແອ້ມມຸງຫັ້ນນະພີ່ນ້ອງເນາະ. ແລ້ວກະຕອນທີແລກວ່າຊິພາທາງອາຈຽງມາເບິ່ງພໍຄ່າວໆກ່ອນ ແລ້ວກະຈັ່ງນັດໝາຍວ່າທີ່ດິນທີ່ທາງຂອງທາງອັນພໍ່ຂອງທາງບ່າວນ້ອຍນີ້ວ່າລາວຊິຂາຍພີ່ນ້ອງເນາະ. ແຕ່ບໍ່ຊຽງນີ້ມາເບິ່ງກ່ອນເນາະ ມາເບິ່ງພໍກັນຄ່າວໆກ່ອນ ແລ້ວຈັ່ງນັດມາເບິ່ງນຳກັນອີກຫຼາຍຄູ່ຫຼາຍຄົນ ເບິ່ງນຳກັນຫຼາຍຄົນ ຈັ່ງຕັດສິນໃຈ ຈັ່ງເອົາຫຼືວ່າບໍ່ເອົາ ໃຫ້ພີ່ໃຫ້ນ້ອງຕັດສິນໃຈເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ເອົາ ຈັ່ງໃດກໍຕິດຕາມອົດໃຈລໍເດີພີ່ນ້ອງເດີເນາະ ທາງບໍ່ຊຽງ ແລ້ວກໍທາງທີມງານກຳລັງຄົ້ນໄຂຄວ້າຫາຢູ່ທີ່ດິນທີ່ທາງໃຫ້ທາງນ້ອງເພິ່ນຢູ່ເນາະພີ່ນ້ອງເນາະ. ຢູ່ໃສກໍໄດ້ພີ່ນ້ອງເນາະ ຢູ່ແລ້ວຖ້າມັນມີຄວາມສຸກ ຢູ່ແລ້ວຖ້າມີຄວາມສຸກຄວາມຈະເລີນໃນຄອບໃນຄົວ ອະນາຄົດຂ້າງໜ້າບໍ່ມີພິດມີໄພ ທາງເຮົາກໍຊິຊື້ໃຫ້ເນາະພີ່ນ້ອງເນາະ. ແຕ່ວ່າຖ້າຊື້ໄປແລ້ວຢູ່ ເຮົາມອງເຫັນວ່າ ໂອ້ ມັນບໍ່ໃຊ່ແລ້ວພີ່ນ້ອງເອີຍ ເພື່ອຄວາມປອດໄພນີ້ບໍ່ມີ ກໍເລີຍຕັດອອກມື້ວານນີ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ເຂົ້າໄປເບິ່ງກ່ອນເນາະ. ເອົາ ເຮືອນທາງບ່າວນ້ອຍນີ້ກະເຮືອນນີ້ຫົກເສົາພີ່ນ້ອງເນາະ. ຫົກເສົາກະງົບນີ້ກະບໍ່ຫຼາຍດອກພີ່ນ້ອງເອີຍ ສ່ຳນີ້ເນາະ ເຮັດພໍດີພໍງາມ ພໍດີແບບກະທັດຮັດ. ໂອ້ ຖືວ່າໂອເຄເດ້ ສ່ຳນີ້ກະພີ່ນ້ອງເນາະ. ໂອ້ຍ ພຸ້ນເນາະ ດີຢູ່ ແຕ່ວ່າຢູ່ເຮືອນເນາະ. ໂດຍ. ເອົາ ສະບາຍດີ. ສະບາຍດີ. ທາງບ່າວນ້ອຍເນາະ. ປ້າ ໂອ້ ໄຄຢູ່ຊ່ວງນີ້ເນາະ. ໄຄແລ້ວ. ຕັ້ງແຕ່ພຸ້ນແລ້ວກໍດີມາເລີຍບໍ່? ໂດຍ. ໂອ້ ລູກບໍ່ຜູ້ນີ້ນະ? ໂດຍ. ໂອ້ຍເນາະ ຜູ້ຍິງບໍ່? ໂດຍ ຜູ້ຍິງ. ຜູ້ຍິງໝົດສອງ. ຜູ້ຍິງເບິດສອງເນາະ. ເອົາ ດີແລ້ວ ສຸຂະພາບຮ່າງກາຍແຂງແຮງ ເຮົາກະຖືວ່າຮ່າງກາຍນີ້ແຫຼະສຳຄັນທີ່ສຸດເນາະ. ໂດຍ. ຖ້າຮ່າງກາຍມັນເມື່ອຍ ຫຼືວ່າມັນບໍ່ໂອເຄນີ້ກະ ໂອ້ ເຮັດຫຍັງກະຍາກເນາະ. ໂດຍ. ນີ້ກະສະບາຍແລ້ວ ບໍ່ໄດ້ເຈັບບໍ່ໄດ້ປ່ວຍຫຍັງ. ບັດນີ້ອັນ ທາງບ່າວນ້ອຍນີ້ ອັນມີທີ່ດິນໝ່ອງຈຸດໜຶ່ງເນາະ ທີ່ຊື້ໄວ້ແມ່ນບໍ່? ໂດຍ. ໃສ ອັນເມຍເຈົ້າໄປໃສຊະ? ເມຍຢູ່ບ້ານພະລອງ. ເມຍຢູ່ບ້ານພະລອງ. ໂດຍ. ຍັງບໍ່ທັນຢູ່ນີ້ ບໍ່ ຍ້າຍຢູ່ພຸ້ນກ່ອນ ໄປພັກຢູ່ພູພຸ້ນ. ເອົາໄປເຮັດຫຍັງຫັ້ນນະ? ພັກໄປເປົ່າຢູ່ຊາຍແດນ. ເມຍເຈົ້າເປັນຫຍັງ? ຂ້ອຍນີ້ບໍ່ໄດ້ສະບາຍ. ອໍ ເປົ່າ ເຈົ້າກໍຍັງເປົ່າຢູ່ບໍ່ດຽວນີ້ກະ? ແລ້ວເປົ່າ ຍັງບໍ່ທັນເມືອ. ໃຜໃສ່ຢູ່ເທິງພຸ້ນນະ? ນ້ອງ. ຄັນວ່າອັນນັ້ນກໍໃຫ້ທາງອັນນ້ອງເຈົ້າເອົາອັນລູກກ່ອນແປັບໜຶ່ງໄດ້ບໍ່? ໂດຍ. ດຽວຍ່າງໄປເບິ່ງອັນນັ້ນກ່ອນຈັກໜ້ອຍເນາະ. ອັນນັ້ນບໍ່ໄດ້ ເອົາຂະໜົມນີ້ ເອົາໃຫ້ເຂົາເຈົ້າ ດຽວເຂົາເຈົ້າຊິໃຫ້ ເອົາຂະໜົມ. ຂອບໃຈເດີ. ໃຈເດີ ໃຈເດີ. ໃຫ້ອັນທາງລູກເຈົ້າພຸ້ນແຫຼະ ພາກັນກິນເທິງພຸ້ນເດີ. ນັ້ນນີ້. ໂອ້ຍ ອັນໄມ້ພະນັກມັນຄືນ້ອຍແທ້ນະ. ເອົາຂະໜົມໃຫ້ໄດ້ ເອົາຂະໜົມໃຫ້ລາວໄປກິນໂລດ. ໄປເນາະ. ໂອ້ ຫຍ້າຄືລົກແທ້ນີ້ບໍ່ ຄືບໍ່ມີອັນລົກເນາະ ບໍ່ມີງົວເນາະ. ໂດຍ ບໍ່ໄດ້ຢູ່ເລີຍ. ຊ່ວງນີ້ນະບໍ່ໄດ້ຄ່ອຍຢູ່ເຮືອນບໍ່? ໂດຍ 3 ເດືອນແລ້ວບໍ່ໄດ້ຢູ່ 4 ເດືອນແລ້ວ. ເຈົ້າໄປຢູ່ບ້ານນັ້ນເຈົ້າເວົ້າກິນນີ້ບໍ່? ບໍ່ ຍັງແລ້ວເຂົ້າເປົ່ານັ້ນ ຍາວວ່າພັກກ່ອນ ບໍ່ພາວເມືອເຮືອນ. ໂດຍ ໂດຍ. ລາວຖາມວ່າເຮືອນເຈົ້າຂຶ້ນແລ້ວບໍ່? ຍັງ ຂ້ອຍວ່າຍັງບໍ່ທັນຂຶ້ນ. ເຮືອນເຈົ້າຫຼັງນີ້ບໍ່? ໂດຍ. ເອົ້າ ຕັ້ງແຕ່ປຸກຂຶ້ນມາຍັງບໍ່ໄດ້ຂຶ້ນເລີຍບໍ່? ບໍ່. ເອົ້າ ມັນຕ້ອງຂຶ້ນກ່ອນໄດ໋ເນາະ. ຂຶ້ນເປັນຮີດເປັນຄອງຕາມບ້ານເມືອງເຮົາຫັ້ນແຫຼະ. ເຫັນຂ້ອຍຢ້ານ ບໍ່ຢາກຂຶ້ນນອນອີກ ຢ້ານມັນເຈັບມັນໄຂ້. ເຮືອນຫຼັງໃໝ່ນີ້ບໍ່? ໂດຍ. ເອົ້າ ຄັນວ່າຂຶ້ນນອນນະເປັນໂລດຊັ້ນບໍ່? ໂດຍ. ຕອນນີ້ເຈົ້ານອນຢູ່ໃສຊະຕອນນີ້ນະ? ນອນຢູ່ບ້ານພະລອງ ພັກຢູ່ພຸ້ນກ່ອນ. ພັກຢູ່ພຸ້ນ. ຕອນນີ້ຢູ່ເຮືອນຫຼັງນີ້ບໍ່ມີໃຜນອນເລີຍບໍ່? ໂດຍ. ສະງັດ ຊະລໍໄວ້ກ່ອນເນາະ. ໂດຍ. ຍັງບໍ່ມີເງິນຂຶ້ນ. ຄັນວ່າຂຶ້ນແລ້ວກໍຈັ່ງມານອນເບິ່ງບັດນີ້ເນາະ. ໂດຍ. ຖ້າວ່ານອນແລ້ວນະແມ່ນເຈັບປວດແລ້ວບໍ່ນີ້ນະ? ໂດຍ. ເອົ້າ ຊ່າງວ່າແທ້ນີ້. ແລ້ວແຕ່ເຮັດນີ້ບໍ່ໄດ້ຂຶ້ນເລີຍ. ເອົ້າ ກໍເບິ່ງຊ່ຳໄດ້ເງິນໄດ້ຄຳແລ້ວກໍຈັ່ງຫາມື້ດີມື້ງາມຂຶ້ນຕາມຮີດຕາມຄອງເນາະ. ໂດຍ. ເຮັດຈັ່ງໃດກໍໄດ້ໃຫ້ເຮົາຂຶ້ນກ່ອນແລ້ວຈັ່ງມານອນເນາະ. ໂດຍ. ແລ້ວມັນຈັ່ງຕາມຖືກ ຖ້າວ່ານອນໄປແລ້ວນີ້ບໍ່ໄດ້ຂຶ້ນໄປຫຍັງ ມັນຊິເປັນຫັ້ນເປັນນີ້ມາ ກໍຄືເວົ້າຫັ້ນແຫຼະເນາະ. ໂດຍ. ເອົ້າ ບັດນີ້ຊິຖາມອັນທີ່ດິນຜືນນີ້ນີ້ ເຈົ້າຊື້ເທົ່າໃດເກາະ? ຊື້ ນ້າບ່າວຊື້ໃຫ້. ນ້າບ່າວຊື້ໃຫ້? ໂດຍ. ຊື້ໃຫ້ເຈົ້ານີ້ບໍ່? ໂດຍ. ລາວເສຍດາຍເດ້ ເຂົາຢາກຂາຍໃຫ້ເຂົາ ແລ້ວລາວເສຍດາຍຊື້ໃຫ້ຂ້ອຍ. ໄປໆ ຍ່າງໄປເບິ່ງກ່ອນຊະ. ຕິດກັນກັບເຮືອນນ້ອງແຊເລີຍເນາະ. ໂດຍ. ໃສມັນກວ້າງຍາວຮອດໃສນະບໍ່ເນາະ? ດິນບ່ອນບ່າວຊື້ນີ້. ແມ່ນໆ ດິນນັ້ນ ດິນເຈົ້າອັນນີ້ແຫຼະ. ດິນນີ້ຕິດດິນນ້ອງແຊ ແລ້ວກໍບ່ອນນີ້. ໂອ້ ຈາກຮົ້ວໂຮງຮຽນນີ້ບໍ່? ໂດຍ. ຈາກຮົ້ວໂຮງຮຽນລະມານີ້ເນາະ. ໂດຍ. ຜູ້ດິນທີ່ຂາຍເຂົາອະ ພໍຢາກຂາຍພຸ້ນ ດິນບ່ອນນັ້ນ. ຮະ? ບ່ອນຕົ້ນກ້ວຍນັ້ນ. ຝັ່ງພຸ້ນບໍ່? ແມ່ນ. ອໍ ດິນທາງພໍ່ເຈົ້າເວົ້າຫັ້ນບໍ່? ໂດຍ. ດິນນີ້ນ້າບ່າວບໍ່ໃຫ້ຂາຍອີກ ລາວວ່າໃຫ້ເຮັດສວນ ເຮັດສວນຜັກສວນຫຍັງ. ອັນວ່າດິນນີ້ນັ້ນຊື້ເທົ່າໃດເກາະ ດິນພື້ນນີ້ນະ? ນ້າບ່າວຊື້ໃຫ້ນັ້ນ? ໂດຍ. 10 ລ້ານ. 10 ລ້ານກີບເນາະ. ໂດຍ. ລວມອັນທັງນ້ຳນີ້ບໍ່? ໂດຍ. ນ້ຳນີ້ກໍຍັງໃຊ້ໄດ້ຢູ່ບໍ່ ບ່າວນ້ອຍ? ໄດ້. ໂອ້ ບ່າວບຸນບອກມື້ວານນີ້ ເຂົາ ບ່າວບຸນວ່າໄດ້ ມີຫຍັງໄດ້ ໃຊ້ໄດ້ບໍ່? ຍັງບໍ່ໄດ້ວ່າມື້ວານ ລາວວ່າຕັດອີກປະມານ 2 ແມັດຈຶ່ງໄດ້ ໂປມອີກ. ນີ້ ດຽວນີ້ໄດ້ແລ້ວ ບ່າວບຸນບອກວ່າ ໄດ້ໃຊ້ແລ້ວ. ໂອ້ ໄດ້ນີ້ກໍ 3 ເດືອນ 4 ເດືອນຍັງບໍ່ທັນໃຊ້. ບໍ່ໄດ້ໃຊ້ເລີຍ ມັນເພວ່າ ເອົາໄປໃຫ້ຈີນ ໃຫ້ຈີນແປງ ວ່າຈີນວ່າເພແລ້ວ ວ່າບໍ່ບຸນມາ ບໍ່ບຸນອະທິບາຍ ວ່າຕັດ 2 ເມັດ ແລ້ວກໍໄດ້ເລີຍ ລາວວ່າ ດິນມັນຖ້ວມໝົດ ມັນເຈີນເດ້ ໂດຍ ດິນເຂົາເຈົ້າວ່າມັນ ເຂົາເຈົ້າຄວັດແລ້ວດິນມັນເຈີນຖົມເດ້ ມີຂີ້ໝ້ຽງຫຼາຍ ເນາະ ແຕ່ວ່າອັນໂຕນີ້ນີ້ບໍ່ຂາຍບໍ່? ໂດຍ ດາບ່າວບໍ່ຂາຍ ຄັນຂາຍເພີ່ມອີກຈັກໜ້ອຍກໍບໍ່ຂາຍບໍ່? ບໍ່ ລາວບໍ່ໃຫ້ຂາຍ ລາວຊື້ຈົ່ງເອົາໄວ້ທາງໄປ ເຫັນເຂົາກະຕາ ເຂົາຢາກຂາຍໃຫ້ຜູ້ອື່ນ ລາວບ່າວບໍ່ໃຫ້ຂາຍ ຂາຍໃຫ້ລາວຊະ ລາວຂໍ ເອົາ ເລີຍເອົາໄວ້ຊະໂຕນີ້ເນາະ ໂດຍ ໂອ້ ເພີ່ມອີກຈັກ 14 15 ລ້ານກໍບໍ່ຂາຍບໍ່? ບໍ່ ລາວບໍ່ໄດ້ຂາຍ ໂອ້ຍເນາະ ລາວເສຍດາຍອີ່ຫຼີເດ້ບັດນີ້ ມັນຕິດໂຮງຮຽນແດ່ເນາະ ໂດຍ ແລ້ວກໍງາມ ແລ້ວມີນ້ຳມີຫຍັງແລ້ວບັດນີ້ ລາວບໍ່ໃຫ້ຂາຍອີກ ເອົາ ອັນນີ້ແຫຼະທີ່ດິນທີ່ທາງທີ່ພີ່ນ້ອງ FC ຢາກໃຫ້ຕາມມາເບິ່ງ ກໍຕິດກັບເຮືອນນ້ອງແຊນີ້ແຫຼະພີ່ນ້ອງ ແຕ່ວ່າລາວບໍ່ຂາຍເນາະ ໂດຍ ລາວບໍ່ໄດ້ຂາຍ ໂດຍ ແຕ່ວ່າຈຸດໃດທີ່ວ່າລາວຢາກຂາຍບັດນີ້? ພຸ້ນ ຈຸດບ່ອນຕິດເຮືອນເຂົານັ້ນ ໄປ ສະພາໄປເບິ່ງແດ່ ໄປເບິ່ງນຳກັນຄ່າວໆກ່ອນໄດ້ມາເລີຍ ເພາະວ່າເຮົາຈະໄດ້ ນີ້ແຫຼະພີ່ນ້ອງເອີຍເນາະ ມັນຢູ່ພີ້ກໍ ມັນຂຶ້ນມາເທິງພີ້ກໍສະບາຍຢູ່ ເພາະວ່ານີ້ແຫຼະ ເອົາລົດລາງມາຈອດ ພາກັນເຮັດວຽກຢູ່ແຖວນີ້ ກໍຈອດຢູ່ໂຮງຮຽນນີ້ ມັນກໍໂລ່ງ ລົມເນາະ ໂດຍ ລົມເຢັນ ໂອ້ ຢູ່ໂຊນທາງເຮືອນນ້ອງຈົງພີ້ນີ້ເນາະ ນ້ອງໂຈມພີ້ ນີ້ ນີ້ ຈາກໃສເກາະ ໜ້າໂຮງຮຽນນີ້ບໍ່? ໂດຍ ນີ້ຮອດຮົ້ວໂຮງຮຽນນີ້ ຮອດ ຈາກຫຼັງຮົ້ວ ຮອດພີ້ ແລ້ວມານີ້ບໍ່? ໂດຍ ແຖວນີ້ແມ່ນເບິດບໍ່ ປ້ານ້ອຍນີ້? ໂດຍ ແຖວປ່ານີ້ ໂດຍ ແມ່ນໝົດ ໂອ້ ພຸ້ນຮອດກົກມະຂາມ ອັນວ່າປ່ານີ້ກັບກົກກ້ວຍນີ້ແມ່ນເບິດບໍ່ນີ້ແຖວນີ້? ແມ່ນໝົດ ອັນທາງນີ້ເດ້ຊະ? ທາງຈົ່ງໃຫ້ລະ ໃຫ້ເຂົາແດ່ ຄັນຊິບໍ່ໄດ້ຈົ່ງມັນບໍ່ໄດ້ແຫຼະເຂົາວ່າ ມັນເປັນທາງທ່ຽວເດ້ນີ້ເນາະ ໂດຍ ທາງທ່ຽວ ເອົ້າ ທາງ ບັດນີ້ເຮົາ ມັນບໍ່ແຄບໂພດບໍ່ນີ້ ພໍ່ຊຽງເບິ່ງຄືແຄບແທ້ ແຄບແລ້ວໄວ້ບ່ອນນີ້ອີກນີ້ ຈົ່ງນີ້ກໍໄປນີ້ໄດ້ ອັນຫຼັກແດນນະຮອດໃສເກາະ ໝ່ອງໃດ? ເດ້ ຫຼັກແດນ ຫຼັກອັນພາໂບໂລຫັ້ນບໍ່? ໂດຍ ຮອດ ໄປຮອດພຸ້ນເລີຍ ຮອດກົກໝາກມີເລີຍ ຮອດກົກໝາກມີໂຕໃຫຍ່ພຸ້ນ ໂດຍ ກົກໝີ່ ກົກມະຂາມ ແຕ່ວ່າບັດນີ້ຖ້າເຮົາຊື້ແລ້ວນີ້ ທາງນີ້ເຮົາຊິເອົາອອກໄປແນວໃດຊັ້ນ? ອອກໄປທາງນີ້ກໍໄດ້ ເຂົາບໍ່ໄດ້ຮ້າຍດອກ ຕັດອອກໄປພຸ້ນບໍ່? ໂດຍ ຕັດອອກ ອ້ອມໄປທາງກົກກ້ວຍພຸ້ນບໍ່? ໂດຍ ນີ້ອອກກົກກ້ວຍບ່ອນນີ້ ອອກໄປກົກກ້ວຍຫັ້ນ ແລ້ວກໍຄູມາພີ້ເນາະ ໄປສາຍຍ່າງໄປເບິ່ງກ່ອນ ໄດ້ປະມານ 10 ປາຍແມັດ ມັນ ກວ້າງຊິໄດ້ຢູ່ 10 ແມັດ ໂອ້ ນີ້ບໍ່ ແຖວນີ້ບໍ່? ໂດຍ ນີ້ກໍ ໂອ້ ຄັກຢູ່ ພຽງນີ້ກໍເນາະ ຕິດໂຮງຮຽນ ໂດຍ ຕິດໂຮງຮຽນ ນີ້ກໍຄັນຊື້ແລ້ວກໍຖາງເອົາກໍໄດ້ ໂອ້ ຖາງໃໝ່ເບິດແລ້ວ ບໍ່ນັ້ນເນາະ ໂດຍ ບໍ່ໄວ້ແລ້ວ ເຮັດລົດ ໃຫ້ລົດເຮັດມັນກໍແລ້ວ ແທັກເຕີມາມຸກໂລດແລ້ວນີ້ ໂດຍ ແຕ່ວ່າລາວຊິຂາຍຈຸດມຸມໃດນະ ປະມານໃດ ຫຼັກນີ້ບໍ່? ພຸ້ນ ຫຼັກນີ້ມັນຮອດພຸ້ນ ຮອດກົກໝີ່ ຮອດກົກໝີ່ພຸ້ນນະ ດຶງມາຮອດໃສບັດນີ້? ຮອດນີ້ ຮອດແຄມທາງ ບ່ອນທາງນີ້ ຮອດທາງນີ້ເນາະ ໄປພຸ້ນ ແລ້ວກໍຕັດໄປໝ່ອງໂຮງຮຽນຫັ້ນເນາະ ໂດຍ ຕະກີ້ກວ້າງດິນນີ້ພຸ້ນ ຮອດບ່ອນໂຮງຮຽນພຸ້ນລະ ລາວຂໍເຮັດໂຮງຮຽນຫັ້ນ ອັນດິນນີ້ນະ ດິນພໍ່ເຈົ້າບໍ່? ໂດຍ ດິນພໍ່ ແຕ່ເກົ່າລາວຢູ່ບ່ອນນີ້ ອໍ ແລ້ວໄປຍ້າຍຢູ່ບ່ອນພຸ້ນອີກ ດຽວນີ້ມັນຍາກເລີຍດິນ ມັນຊິຍາກ ເຮົາຊິເອົາ ຄັນວ່າເຮົາຊື້ນີ້ ມັນທາງນະຕິເນາະ ຊິອອກໄປແນວໃດ? ໂດຍ ຈັກເຮັດບ່ອນໃດນະ ທາງຍາກບ່ອນທາງເຂົ້າໄປ ມີແຕ່ໝ່ອງດຽວນີ້ບໍ່ ບໍ່ນ້ອຍ ທາງອັນດິນນະ? ໂດຍ ມີແຕ່ໝ່ອງດຽວ ອັນໂຊນຝັ່ງທາງໝ່ອງສວນມັນພຸ້ນ ບໍ່ແມ່ນບໍ່ທາງນັ້ນນະ? ບໍ່ ຂອງໃຜສານັ້ນ? ຂອງເຂົາ ເພາະວ່າດິນນີ້ມັນກວມທາງອັນນີ້ເນາະ. ໂດຍ. ນີ້ທາງທ່ຽວນີ້ພີ່ນ້ອງເອີຍ ຖ້າວ່າເຮົາຊື້ນີ້ຄືແດນຮອດຊຸດນີ້ນີ້ເນາະ ຫຼັກນີ້ ໂດຍ ທາງນີ້ເຮົາຕ້ອງຍ້າຍລົງໄປພຸ້ນເນາະ. ໂດຍ. ຝັ່ງນັ້ນດິນໃຜສະຝັ່ງນະ? ດິນເຂົາຝັ່ງນັ້ນ. ເຂົາເຈົ້າຊິຍອມຢູ່ບໍ່ສະບັດເຮັດທາງນະ? ຕົ້ນກ້ວຍນີ້ກໍດິນຂ້ອຍນີ້ ກ້ວຍນະກ້ວຍຂ້ອຍ. ມັນຕ້ອງຄຸຍກັບອີກຝັ່ງໜຶ່ງອີກເດ້ນີ້ເນາະ ວ່າ ໂດຍ ເຂົາເຈົ້າຊິຍິນຍອມບໍ່? ຄັນຂ້ອຍຢາກເວົ້ານະ ເວົ້ານຳພໍ່ຂ້ອຍນັ້ນ ມັນຈັ່ງຮູ້ຫັ້ນ ພໍ່ຂ້ອຍນະ ບ່າວຂ້ອຍມາ ຂ້ອຍນີ້ບໍ່ຮູ້ປານໃດ. ບໍ່ ຄັນວ່າເຮົາຊື້ໄປແລ້ວ ເຮົາກໍຕ້ອງແບ່ງທາງໄດ້ເນາະ ໃຫ້ເຂົາເຈົ້າທ່ຽວ ໂດຍ ແລ້ວກໍຕ້ອງຄຸຍກັບອັນນ່າອີກສ່ວນຝ່າຍໜຶ່ງ. ໂດຍ. ວ່າເຂົາເຈົ້ານີ້ກໍຄ້າຍໆວ່າຫານກັນຫັ້ນແຫຼະເນາະ. ໂດຍ. ຫານກັນ. ບໍ່ ຄັນວ່າອັນຈາກຮົ້ວຫັ້ນດຶງມານີ້ກໍໄດ້ເນາະ. ໄດ້. ມັນດຶງຈາກຮົ້ວມາດຶງມານີ້ກໍໄດ້ ແລ້ວກໍລົງໄປນີ້ກໍຖືວ່າກວ້າງຢູ່ ຍາວນີ້ປະມານ ໂອ້ 30 ພຸ້ນບໍ່ຈັກ ຍາວນີ້ 30 ໂອ້ ກວ້າງນີ້ 10 ພີ່ນ້ອງເອີຍ. ເດີນ ເປັນເດີ່ນລະນີ້ ເດີ່ນງາມ ທາງລົງໄປນີ້ກໍຄັກເລີຍເດ້ນີ້. ເຮັດເຮືອນໃຫຍ່ກໍໄດ້. ແຕ່ວ່າ ໂອ້ຍເນາະ ເຮົາຕ້ອງຫາແນວອອກທາງໃຫ້ເຂົາເຈົ້າທ່ຽວເດ້ນີ້. ໂດຍ. ຕັດຕົວນີ້ມື້ນີ້. ໂດຍ. ຕ້ອງເຮັດທາງໂຄ້ງຂຶ້ນໄປພຸ້ນເນາະ. ໂດຍ. ຕີລົງມາພີ້ແຫຼະ ທາງເຂົ້າມານີ້ ຕັດຖິ້ມຕົ້ນຂາມ ຕົ້ນ ກົກຂາມນີ້ເອົາລົງໂລດແລ້ວນີ້. ເອົາລົງເລີຍກໍໄດ້. ກົກຂາມນີ້ຕັດເລີຍນີ້ ກໍເຮັດທາງໂຄ້ງມານີ້ເລີຍ. ເພາະວ່າໝ່ອງນີ້ເຮົາຊິເຮັດເດີ່ນເດ້. ໂດຍ. ແຕ່ວ່າດິນນີ້ນະ ດິນພໍ່ເຈົ້າເນາະ. ໂດຍ. ຖ້າວ່າເຮົາຊື້ແລ້ວນີ້ ສາມາດນີ້ປິດໄດ້ເລີຍທາງນີ້ເນາະ. ໂດຍ. ມີແຕ່ວ່າເຮົາ ຄືນ້ອງແຊແລ້ວແຫຼະ ປິດແລ້ວແຫຼະ ໄປບໍ່ໄດ້ແລ້ວ. ເພາະວ່າເຮົາປິດແລ້ວ ເຮົາເຮັດທາງແກ້ໃຫ້ເຂົາເຈົ້າໃໝ່ອີກເນາະ. ໂດຍ. ໂອ້ ເອົາ ຍ່າງມາພີ້ອີກຢູ່ ຫາມາເບິ່ງອີກກ່ອນ. ນີ້ພີ່ນ້ອງເອີຍ ທາງນີ້ມັນເປັນທາງເຂົາເຈົ້າໄປພູໄປຫຍັງບໍ່? ໄປໄຮ່ໄປສວນບໍ່? ໄປໄຮ່ໄປສວນ ໄປສວນມັນຕົ້ນ ສວນຫຍັງ ສວນກ້ວຍຫຼາຍ. ຂຶ້ນໄປນີ້ແຫຼະເນາະ. ໂດຍ. ນີ້ບໍ່ ສຸດກົກໝີ້ນີ້ບໍ່ເຈົ້າ? ນີ້ ຮອດກົກໝີ້ຕົວນີ້ເລີຍ. ວ້າໂຕ ນີ້ ໂອ້ ມັນບໍ່ເອົາຮອດປານນັ້ນກໍໄດ້ເນາະ. ຢາກໄດ້ແຕ່ໂຊນທາງໜ້ານີ້ນະ ນີ້ເຊິງລະຮົ້ວນີ້ກໍໄດ້ນີ້ ຕັດໄປນີ້ ໝ່ອງຫຼັກດຶງລົງໄປພຸ້ນ ຊ່ຳນີ້ກໍໄດ້ເດ້ນະ. ໂດຍ. ຢູ່ໂຊນພີ້ກໍໃຫ້ລາວເອົາໄວ້ເນາະ. ໂດຍ. ແຕ່ວ່ານັ້ນກໍແກ້ ມີແຕ່ວ່າເຮົາຕັດກົກຕົວນີ້ລົງ. ໂດຍ. ໃຫ້ເຂົາເຈົ້າທ່ຽວໄປນີ້ ເຮັດໂຄ້ງຕີລົງໄປຫັ້ນເນາະ. ໂດຍ. ຢູ່ໃນ ເພາະວ່າເຮົາຊື້ແລ້ວເຮົາກໍຕ້ອງປິດ ມີແຕ່ວ່າໂຕນີ້ນີ້ ຖ້າພໍ່ເຈົ້າຊິຂາຍນີ້ ເລື່ອງທາງທ່ຽວນີ້ຕ້ອງໃຫ້ພໍ່ເຈົ້າເປັນຄົນແກ້ໄຂເອງ ໂຕນີ້ໃຫ້ເປັນຄົນຄຸຍກັບອີກຝ່າຍໜຶ່ງ. ໂດຍ. ຖ້າລາວວ່າໂອເຄແລ້ວກໍແບ່ງ ແລ້ວກໍອັນນີ້ເລີຍບາດນີ້. ໂດຍ. ມັນຈັ່ງງ່າຍ. ເອົາງ່າຍໆ ເຈົ້າຂອງທີ່ດິນຜູ້ຊິຂາຍນີ້ໃຫ້ຄຸຍກັບອີກຝ່າຍໜຶ່ງເນຍ ເພື່ອແບ່ງທາງເດ້. ໂດຍ. ສຳລັບຊຸມເຮົານີ້ຈັ່ງໃດກໍໄດ້ ເຮົາຊິຊື້ຢູ່ແລ້ວນະ ແຕ່ວ່າຢ່າໃຫ້ມັນຖືກມັນຕ້ອງເນາະ. ໂດຍ. ພໍ່ໄປແລ້ວ ໄປໄຮ່ແລ້ວ. ລາວໄປໄຮ່ບໍ່? ໂດຍ. ລາວມາຈັກໂມງຊະບໍ່ນ້ອຍ ພໍ່ເຈົ້າ? ປະມານ 4 ໂມງເທົ່ານັ້ນ 4 ໂມງ 5 ໂມງເທົ່ານັ້ນເຂົາມາ ຈະຄ່ຳເຂົາໄປຮູດເຂົ້າ. 4 ໂມງ 5 ໂມງ. ໂດຍ. ເພາະວ່າບາງເທື່ອນີ້ ຊ່ວງແລງໆນີ້ ທາງບໍ່ຊຽງ ຫຼື ທີມງານອາດຈະນັດລາວມາຄຸຍມາຖາມເລື່ອງທີ່ດິນໂຕນີ້ອີກຫັ້ນນະ. ໂດຍ. ເພາະວ່າຍິນລາວວ່າລາວຊິຂາຍ ກະຖ້າວ່າລາວຫາແນວອອກທາງເລື່ອງແກ້ໄຂໂຕນີ້ອອກໄດ້ ກະແມ່ນວ່າຊິຊື້ຢູ່ນີ້ແຫຼະ. ໂດຍ. ຊື້ໃຫ້ທາງອັນບ່າວອາເຈືອງ. ໂດຍ. ລາວມາຢູ່ນີ້ ຕິດໂຮງຮຽນນີ້ເລີຍພີ່ນ້ອງເອີຍ. ອະນາຄົດນີ້ປຸກເຮືອນຊັ້ນນີ້ ເປີດຮ້ານຄ້ານັກຮຽນດູມຢູ່ນີ້ເນາະ. ໂດຍ. ໂອ້ຍ ສະບາຍເລີຍບາດນີ້ ເອົາ ໂອ້ຍ ຄັກແລ້ວບາດນີ້. ແຕ່ທຳອິດນີ້ກໍກວ້າງເອີ ແຖວນີ້ເຂົາຂໍເຮັດໂຮງຮຽນແລ້ວ. ອັນນີ້ຮອດພີ້ນີ້ ກວ້າງເດີ່ນແຖວນີ້. ປະມານ 4 ໂມງເນາະ ລາວມາຊະບໍ່? ໂດຍ. ໂອ້ ສະນັ້ນກໍບໍ່ຊຽງຊິກັບທີມງານຊິເຂົ້າມາ ກັບເຂົາບໍ່ຈັນ ເຂົາບໍ່ບຸນມາເບິ່ງອີກເທື່ອໜຶ່ງ. ໂດຍ. ນັດເຂົ້າມາແລ້ວໃຫ້ລາວແກ້ໄຂເລື່ອງທາງ. ໂດຍ. ແຕ່ວ່າຄ່າວໆນີ້ລາວຊິຂາຍເທົ່າໃດນີ້ ລາວຍັງບໍ່ທັນໄດ້ແຈ້ງບອກບໍ່? ບໍ່. ບໍ່ຮູ້ ລາວເວົ້າແຕ່ຂາຍຊື່ໆ. ແຕ່ວ່າເຮົາກໍຕ້ອງເບິ່ງ ແຕ່ທຳອິດແລ້ວເຂົາຢາກຂາຍ ແຕ່ນ້ອງແຊບໍ່ມັກຫັ້ນ ຕອນນັ້ນນະ. ອໍ ແຕ່ກ່ອນໜ້າພຸ້ນບໍ່? ໂດຍ. ນີ້ແຫຼະນີ້ ຢາກໄດ້ໃຫ້ລາວແຫວ່ງມານີ້ ເຊິ່ງໄປນີ້. ໂດຍ. ຕັດລົງໄປນີ້ ແລ້ວກໍຝັງລົງຍາວໄປພຸ້ນ ແລ້ວທີນີ້ກໍເປັນເຮືອນນີ້. ໂດຍ. ເດີນ ອັນນີ້ກໍກົກໄມ້ນີ້ຕຳອອກໄປເບິດເລີຍ. ຕຳໝົດແຫຼະ. ມ້າງແປນໄປເລີຍ ແຖວນີ້ຕິດໂຮງຮຽນພີ່ນ້ອງເອີຍ. ໂອ້ຍເນາະ ເອົາ ຝາກພໍ່ແມ່ພີ່ນ້ອງເບິ່ງນຳກັນເນາະ ທີ່ດິນແປງໃໝ່ສຳລັບທາງນ້ອງຮັງກັບອາເຈືອງ ພື້ນນີ້ແຫຼະພີ່ນ້ອງ ຢູ່ສຸດ ຢູ່ຕິດໂຮງຮຽນ ນ້ຳໃນນີ້ກໍຢູ່ນີ້ເນາະ ນີ້ ໂດຍ ໃກ້ໆນີ້ ໂຮງຮຽນນີ້ ສະດວກສະບາຍ ນ້ຳຟ້າຝົນຕົກມານີ້ບໍ່ຕ້ອງຢ້ານວ່ານ້ຳຊິຖ້ວມ. ນ້ຳດຽວນີ້ເຂົາບໍ່ໃຫ້ໃຊ້ອີກ ເຂົາປິດແລ້ວ ນ້ຳນີ້ເຂົາບໍ່ໃຫ້ໃຊ້. ນ້ຳກອກອັນນີ້ບໍ່? ໂດຍ. ເອົ້າ ບັດນີ້ ມັນເພແລ້ວ ເຂົາບໍ່ໃຫ້ໃຊ້ອີກ. ໂອ້. ໝົດບ້ານກໍໃຊ້ແຕ່ນ້ຳດຽວ. ເອົ້າ ນີ້ ບັດນີ້ມັນພັງແລ້ວ ພີ່ນ້ອງ ເຮົາໃຊ້ນ້ຳຢູ່ໃສຊະບັດນີ້? ໃຊ້ນ້ຳຫ້ວຍນັ້ນແຫຼະ. ໂອ້ ແຕ່ກ່ອນນີ້ຍັງວ່າພໍໄດ້ນ້ຳອັນນີ້ກິນເນາະ. ໂດຍ ແຕ່ກ່ອນ ມັນພັງແລ້ວບໍ່ມີໃຜສ້ອມເລີຍບໍ່? ໂດຍ. ມັນພັງແລ້ວ. ເຫັນແຕ່ບ່າວຂ້ອຍບໍ່ໃຫ້ຂາຍ ເຈົ້າ ຄັນເຈົ້າຂາຍເຈົ້າໄປກິນນ້ຳຢູ່ໃສອີກນີ້. ມັນຍາກນຳນ້ຳນີ້ເດ້ເນາະ. ໂດຍ. ຍາກນຳນ້ຳ ນ້ຳມັນໄກ. ໂດຍ ໂດຍ. ເອົາຊະເນາະ. ປ້າ ມັນຍັງຜັກອີເລີດບໍ່ນະ? ຜັກອີເລີດ. ໂອ້ໂຫ ເປັນປ່ຽງຢູ່ອັນນີ້ເນາະ ໃສ່ອ່ອມຫຍັງເດ້ພີ່ນ້ອງເອີຍ ຄັກອີ່ຫຼີນີ້ ທຳມະຊາດເດ້ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ຖືວ່າເນື້ອທີ່ນີ້ຍາວປະມານ ຢາກໄດ້ຫຼັກຈາກນັ້ນດຶງລົງໄປພີ້ປະມານ 30 ແມັດ ແລ້ວກໍກວ້າງນີ້ປະມານ 10 30 ຄູນ 10 ຄັນຊິເວົ້າກະນີ້ແຫຼະເນາະ. ເອົາ ດຽວມີແຕ່ວ່າຊິມາຖາມນຳທາງຜູ້ເປັນພໍ່ ທາງບ່າວນ້ອຍ ຜູ້ລາວຢາກຂາຍ ໃຫ້ລາວອະນຸມັດ ແລ້ວກະໃຫ້ລາວເຄຍທີ່ທາງເນາະ. ໂດຍ. ແບ່ງທາງໃຫ້ເຂົາເຈົ້າທ່ຽວ ແລ້ວເຮົາຈັ່ງອັນນີ້ບາດນີ້. ນີ້ແຫຼະ ສຸດຮອດນີ້ບໍ່? ໂດຍ. ຮອດຮົ້ວນັ້ນ. ຮອດຮົ້ວນີ້ແຫຼະເນາະ. ໂດຍ. ໂອ້ ເອົາ. ເທົ່າໃດ ບ່າວບຸນແທກວ່າ 17 ແມັດ ບ່າວບຸນແທກ ແຕ່ບ່ອນທາງຮອດຮົ້ວນີ້. ກໍຊິປະມານນີ້ແຫຼະເນາະ. 11 ຫຼື 20 ກໍໄດ້ຢູ່ພີ່ນ້ອງເອີຍເນາະ. ທີ່ນີ້ງາມ ຮອດພຸ້ນ ຄັກຢູ່ ໂຕນີ້ກະ ເພາະວ່າອະນາຄົດນີ້ເຮົາມອງເຫັນໄດ້ ພວກເຂົາເຈົ້າເປີດໂຮງຮຽນຢູ່ນີ້ເດ້. ໂດຍ. ເປີດໂຮງຮຽນຢູ່ນີ້ ແລ້ວກໍຮ່ຳຮຽນ ເປີດຮ້ານຄ້າຮ້ານຂາຍເລັກໆນ້ອຍໆ ພໍໄດ້ກິນ. ໂອ້ ຄັກໆເນາະ. ໂຕນີ້ນີ້ເພິ່ນບໍ່ຂາຍໂຕນີ້ເນາະ. ໂດຍ. ຂາຍເນາະ. ນະວ່າບໍ່ໃຫ້ຂາຍອີກ ລາວຊື້ແລ້ວ ລາວຂໍນຳລາວນະ. ຈັກ 15 ລ້ານກໍບໍ່ຂາຍບໍ່? ບໍ່ ຕອນນັ້ນກະທັນຫັນເຂົາຢາກຂາຍເຫັນ. ລາວວ່າຄັນເຂົາເຈົ້າບໍ່ເອົາ ໂອ້ຍ ຂາຍໃຫ້ຜູ້ອື່ນ ແລ້ວຜູ້ອື່ນຕັນທາງໝົດ ບໍ່ໃຫ້ໄປ. ຕັນທາງນີ້ກໍແລ້ວແລ້ວນີ້. ໂດຍ ແລ້ວແຫຼະ ໄປບໍ່ໄດ້ອີກ. ເອົາ ຖ້າມີແຕ່ເຈົ້າກໍເອົາໄວ້ປູກເນາະ. ໂດຍ ລາວໃຫ້ປູກຜັກປູກຫຍັງ. ແລ້ວແຕ່ ແຕ່ຂ້ອຍລະວ່າ ຂາຍ ລາວກໍຊື້ໃຫ້ແລ້ວ. ມັນແຕກເນາະ ໝົດເຮືອນ ຈັກມັນຫຍັງ. ຫຍັງເກາະ? ໃຫ້ມັນຕອງ ໄມ້ມັນຕອງ ມັນຢາກແຕກໝົດ ໃຫ້ເບື້ອງນັ້ນແຕກໝົດ. ເຂົາເຈົ້າເຮັດແຮງເດ້. ບໍ່. ຕ້ອງມັນແຕກບໍ່? ບໍ່ ໄມ້ມັນ ຄ້າຍໆວ່າມັນງັດໄດ້ເນາະ. ໄມ້ມັນງັດມັນກໍໄດ້ແຕກ. ແຕກໝົດ ເບື້ອງນັ້ນມັນແຕກແລ້ວ ສອງ ແທ້ນະ ຟາງ ເຫັນ ເຂົ້າບໍ່ໄດ້ອີກ. ໂອ້ ນີ້ບໍ່? ອັນນີ້ມັນແຕກບໍ່ນີ້ນະ? ໂດຍ. ຄ້າຍໆວ່າມັນງັດ ສອງ ເນາະ. ມັນງັດ ເຫັນໄມ້ຕົວນັ້ນຕ້ອງຂຶ້ນອີກ ເຫັນ. ໄມ້ມັນງັດແລ້ວ ໄມ້ຜານີ້ມັນກໍໄດ້ງັດໄປ ມັນກໍໄດ້ແຕກໄປຕາມແບບຊີ້ເນາະ. ໂດຍ. ອັນນີ້ກໍຄືກັນ ມັນຢາກອອກແລ້ວນີ້. ນີ້ ເຂົາຕອກນີ້ກໍຢາກອອກນີ້ ມັນຢາກງັດໝົດ. ໂດຍ. ບໍ່ໄດ້ຢູ່ເລີຍ 4 ເດືອນ 3 ເດືອນ 4 ເດືອນແລ້ວ ບໍ່ໄດ້ຢູ່ເຮືອນ. ເອົ້າ ອັນນີ້ກໍຈັ່ງຫາແນວທາງອອກ ແລ້ວກໍຈັ່ງພາກັນມາຢູ່ເນາະ. ໂດຍ. ໂອ້ຍ ເອົ້າ ຂອບໃຈຫຼາຍໆ ທາງບ່າວນ້ອຍເດີ. ໂດຍ. ຄັນວ່ານັ້ນປະມານ 4 ໂມງແລງ ຄັນວ່າຈະຢູ່ກໍໄດ້ເບິ່ງນຳກັນ ແລ້ວຊິນັດທາງພໍ່ເຈົ້າໄປເບິ່ງນຳກັນ. ຂ້ອຍໄປເມືອພັກຢູ່ພຸ້ນ ແລ້ວພໍ່ຂ້ອຍມາຢູ່ພີ້. ອໍ ຢູ່ນີ້ບໍ່ເຮືອນລາວນະ? ໂດຍ. ອໍ ເອົ້າ ຊັ້ນກໍດຽວບໍ່ຊຽງຊິມາອີກຮອບໜຶ່ງເນາະ. ໂດຍ. ດຽວຊິມາຖາມລາວ ໃຫ້ລາວເບິ່ງທີ່ດິນທີ່ທາງຫັ້ນແຫຼະເນາະ. ໂດຍ. ໂດຍໆ ເອົ້າ ຂອບໃຈຫຼາຍໆເດີ ໂດຍ ເດີ ໂດຍ ສະບາຍດີ. ໂດຍໆ ເອົ້າເນາະ ໂອ້ຍ ພີ່ນ້ອງເອີຍ ໄປ ບາດນີ້ເນາະ ເຈົ້າກໍຊິເມືອພຸ້ນເນາະ. ໂດຍ. ເມືອແກ່ພື້ນ. ເອົາແຫຼະເນາະ ມີແຕ່ວ່າຕາມນັ້ນແຫຼະພີ່ນ້ອງເອີຍເນາະ ໄປເບິ່ງພໍນຳກັນຄ່າວໆ. ສຳລັບຕົວທາງພໍ່ນ້ອງເປວນີ້ກະ ທີ່ດິນພື້ນທີ່ເຫັນນີ້ກະ ທີ່ວ່າລາວຊິຂາຍນີ້ກະ ໂອ້ ຕິດໂຮງຮຽນພີ່ນ້ອງເອີຍ ປັບຈັກເດັກຈັກນ້ອຍງາມເນາະ ອະນາຄົດນີ້ກະຄືຢູ່ພີ່ນ້ອງເອີຍ ຕິດໂຮງຮຽນ. ແຕ່ວ່ານີ້ແນວທາງເນາະ ທາງທ່ຽວນີ້ເຮົາຕ້ອງໃຫ້ທາງຜູ້ລາວຊິຂາຍນີ້ໃຫ້ເຈົ້າໄປເຄຍສອງຝ່າຍເນາະ ວ່າຊິເຮັດທາງແນວໃດເນາະ. ງາມໆ ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍດຽວ ຄັນວ່າຊ່ວງນັ້ນກໍແລງໆ ຈຶ່ງຊິເຂົ້າມາຫາລາວ ແລ້ວກໍໃຫ້ລາວໄປວັດເບິ່ງ ແລ້ວກໍແກ້ໄຂແນວທາງ ກໍພູດຄຸຍເລື່ອງລາຄົງລາຄາ ກໍແມ່ນວ່າຕາມນັ້ນແຫຼະພີ່ນ້ອງເນາະ. ຖ້າໂອເຄກໍແມ່ນອະນຸມັດຂາຍ ແລ້ວກໍຊື້ໃຫ້ທາງນ້ອງໆເພິ່ນເນາະ ພີ່ນ້ອງເນາະ. ເອົາ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ ສຳລັບທາງທີ່ດິນພື້ນນີ້ເນາະ ເຫັນດີນຳບໍ່ ຫຼືວ່າບໍ່ເຫັນດີນຳ ກໍຕິຊົມໄດ້ເດີພີ່ນ້ອງເດີເນາະ. ເອົາ ຢູ່ດີມີແຮງ ລ່ຳລວຍເບິດສູ່ຄູ່ສູ່ຄົນເນາະ. ພໍ່ນ້ອງເປວລາໄປກ່ອນພີ່ນ້ອງເນາະ ສະບາຍດີ.